ຫ້ອງເສື້ອແບຣນດັງ ຄຳເພົາສັ່ງໄດ້ ຫຼັງຈາກທີ່ໄດ້ໄປເປີດສາຂາໃໝ່ທີ່ແຂວງຊຽງຂວາງ. ງານນີ້ ຫຼັງຈາກເສັດສິ້ນການເປີດຫ້ອງເສື້ອແລ້ວ ອ້າຍຄຳເພົາກໍເດີນທາງຕໍ່ໄປມອບອຸປະກອນການຮຽນການສອນໃຫ້ກັບນ້ອງໆ ຢູ່ທີ່ໂຮງຮຽນປະຖົມບ້ານຊຽງງາ ເມືອງສຸຍ ແຂວງຊຽງຂວາງ ເພື່ອສົ່ງເສີມການຮຽນຕື່ມອີກ. ງານນີ້ບໍ່ໄດ້ໄປຄົນດຽວ, ຍັງຂົນສິນລະປິນດາລາຈາກຄ້າຍກ້າວໜ້າເອັນເຕີເທນເມັນ ຮ່ວມມອບອຸປະກອນການຮຽນຕື່ມອີກ, ນຳທີມໂດຍໜຸ່ມຕ້າເອແພັກ, ໜຸ່ມເທເລີ, ໜຸ່ມອິນດູ, ສາວເຈນນີ້ ມິສເວີລລາວ 2017, ສາວໂຢໂຢ ມິສທົວຣິຊຶມຄວີນລາວ, ສາວໂສລະຍາ ມິສທີນລາວ 2018 ພ້ອມກັບສິນລະປິນຄົນອື່ນໆ. ແລະນີ້ກໍແມ່ນພາບບັນຍາກາດທີ່ເຮົານຳມາຝາກກັນ, ຍິ້ມແກ້ມບານທັງຜູ້ຮັບຜູ້ໃຫ້ກັນເລີຍສຳລັບງານນີ້. ແລະນີ້ກໍແມ່ນອີກໜຶ່ງກິດຈະກຳດີໆທີ່ເຮົານຳມາຝາກກັນ.